ບາຍດີທຸກຄົນ ມື້ນີ້ຢູ່ກັບລາຍການລາວແປລາວ ກັບອາຫານທັອບເຊວ ກໍຄືມາກັບສາວທັງສອງ ຄືສາວຊຳເໜືອກັບສາວຜົ້ງສາລີ. ສາວຜົ້ງສາລີຄືສາວກຶມມຸ ອັນນີ້ຄືຊົນເຜົ່າກຶມມຸ ແລ້ວອັນນີ້ກໍຊົນເຜົ່າລາວ ຄືເຮົາກໍຊົນເຜົ່າລາວ ແຕ່ວ່າມື້ນີ້ຊິໃຫ້ເຂົາແນະນຳຕົວເປັນພາສາທ້ອງຖິ່ນ ພາສາບ້ານຕົວເອງ. ສະບາຍດີ ຜູ້ສາວຜົ້ງສາລີ ແນະນຳຕົວເປັນພາສາກຶມມຸໃຫ້ແດ່. ສະບາຍເລີ ໂອ ມາຊື່ພອນເນີ ກາຍແຕ່ຜົ້ງສາລີ ເມືອງໃໝ່ ບ້ານປາງໄຮໃຕ້ ຢັດຕາບ້ານນອກ ເມື່ອກ່ອນເມືອງໜຶ່ງເນີ. ຊື່ລຸນເນີ ມາຈາກບ້ານນາສະກາງ ເມືອງຊຳເໜືອ ແຂວງຫົວພັນ. ໂອເຄທຸກຄົນ ມື້ນີ້ເຮົາຊິໃຫ້ຜູ້ສາວທັງສອງນີ້ໄປແນະນຳເຄື່ອງຢູ່ໃນຮ້ານທັອບເຊວເປັນພາສາບ້ານຕົວເອງ ລະຫວ່າງພາສາກຶມມຸກັບພາສາຊຳເໜືອ ມັນຊິຄ້າຍກັນ ຫຼືວ່າແຕກຕ່າງກັນ ກໍໄປເບິ່ງກັນເລີຍ ໄປ. ແລະຕອນນີ້ເຮົາກໍຄືຢູ່ໃນຮ້ານທັອບເຊວທຸກຄົນ ເຮົາຊິມາແນະນຳແບບວ່າ ຊ່ວງນີ້ມັນເຂົ້າລະດູໜາວແລ້ວ ຢາກຖາມຜູ້ສາວຜົ້ງສາລີວ່າ ຊ່ວງນີ້ມີເສື້ອກັນໜາວແນະນຳບໍ່? ມີເດີເຈົ້າ ອັນນີ້ເປັນເສື້ອກັນໜາວແບຣນແທ້ ນຳເຂົ້າຈາກປະເທດເກົາຫຼີເລີຍເດີ. ສຳລັບຜູ້ໃດທີ່ຢູ່ເຂດໜາວບ້ານນອກບ້ານນາເນາະ. ຊ່ວງນີ້ມີຮ້ານທັອບເຊວມີເຄື່ອງກັນໜາວຂາຍບໍ່? ໂດຍ ມີເນີ ເສື້ອກັນໜາວ ທັງທີ່ເສື້ອກັນໜາວ ແລ້ວກໍເສື້ອກັນລົມເນາະ ສຳລັບຄົນທີ່ຈະໄປຕ່າງແຂວງ ໄປຕ່າງປະເທດ ຫຼືວ່າໄປບ່ອນທີ່ມີອາກາດໜາວ ໄປຊຽງຂວາງບໍ ຊຳເໜືອ ຊຳເໜືອ ຊ່ວງນີ້ອາກາດໜາວ ເອົາເສື້ອແບບນີ້ໄປ ເສື້ອ